ເນື້ອທີ່ດິນ 150 ເຮັກຕາ ເຂດບ້ານພະນວນດົງ ຈະໄດ້ສຶກສາສຳຫຼວດຄວາມເປັນໄປໄດ້ໃນການສຳປະທານ ເພື່ອພັດທະນາໂຄງການປູກແມັກຄາດາເມຍ, ກາເຟ ແລະ ໝາກຖົ່ວລຽນ. ພິທີເຊັນບົດບັນທຶກຄວາມເຂົ້າໃຈ MOU ວ່າດ້ວຍການສຶກສາສຳຫຼວດຄວາມເປັນໄປໄດ້ ການລົງທຶນສຳປະທານເນື້ອທີ່ດິນ 150 ເຮັກຕາ ເພື່ອພັດທະນາໂຄງການປູກແມັກຄາດາເມຍ, ກາເຟ ແລະ ໝາກຖົ່ວລຽນ ຢູ່ບ້ານພະນວນດົງ ເມືອງປາກຊ່ອງ ແຂວງຈຳປາສັກ ຂອງບໍລິສັດພັດທະນາກະສິກຳແມັກຄາດາເມຍ ແລະ ກາເຟປາກຊ່ອງ ຈຳກັດຜູ້ດຽວ. ພິທີເຊັນບົດບັນທຶກມີຂຶ້ນໃນວັນທີ 23 ພຶດສະພາ 2025 ທີ່ພະແນກແຜນການ ແລະ ການລົງທຶນແຂວງ ໃຫ້ກຽດເຂົ້າຮ່ວມຂອງທ່ານ ສົມບູນ ເຮືອງວົງສາ ຮອງເຈົ້າແຂວງຈຳປາສັກ, ທ່ານ ສົມພອນ ພົມມີໄຊ ຮອງຫົວໜ້າພະແນກແຜນການ ແລະ ການລົງທຶນແຂວງ, ທ່ານ ຄຳຂອດ ໝື່ນຫຼວງ ວ່າການເຈົ້າເມືອງປາກຊ່ອງ, ທ່ານ ຄຳເຜີຍ ບຸດໂທ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ທ່ານ ຈັນທະບູນ ສີປະເສີດ ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ, ທ່ານ ຖານ ນັນຫື ອຳນວຍການບໍລິສັດພັດທະນາກະສິກຳແມັກຄາດາເມຍ ແລະ ກາເຟປາກຊ່ອງ ຈຳກັດຜູ້ດຽວ, ທ່ານ ເຫຼ ຫວຽດເກືອງ ທີ່ປຶກສາບໍລິສັດ, ມີພະແນກການອ້ອມຂ້າງແຂວງ ແລະ ຂະແໜງການທີ່ກ່ຽວຂ້ອງ. ໃນພິທີໄດ້ຜ່ານຂໍ້ຕົກລົງຂອງທ່ານເຈົ້າແຂວງວ່າດ້ວຍການມອບສິດໃຫ້ພະແນກແຜນການ ແລະ ການລົງທຶນແຂວງ ຕາງໜ້າໃຫ້ອົງການປົກຄອງແຂວງ ເຊັນບົດບັນທຶກຄວາມເຂົ້າໃຈເພື່ອສຶກສາສຳຫຼວດຄວາມເປັນໄປໄດ້ໃນເນື້ອທີ່ດິນຈຳນວນ 150 ເຮັກຕາ ເພື່ອພັດທະນາໂຄງການປູກແມັກຄາດາເມຍ, ກາເຟ ແລະ ໝາກຖົ່ວລຽນ ຢູ່ເຂດບ້ານພະນວນດົງ ເມືອງປາກຊ່ອງ ແຂວງຈຳປາສັກ ຂອງບໍລິສັດພັດທະນາກະສິກຳແມັກຄາດາເມຍ ແລະ ກາເຟປາກຊ່ອງ ຈຳກັດຜູ້ດຽວ. ພ້ອມນີ້ກໍຍົກໃຫ້ເຫັນເນື້ອໃນບົດບັນທຶກຄວາມເຂົ້າໃຈທີ່ມີຄວາມປະສົງຮ່ວມກັນຄື ມີຄວາມປາດຖະໜາທີ່ຈະພັດທະນາດ້ານກະສິກຳ, ໂຄງການປູກແມັກຄາດາເມຍ, ກາເຟ ແລະ ໝາກຖົ່ວລຽນ ໃຫ້ມີປະສິດທິພາບສູງໃນເນື້ອທີ່ 150 ເຮັກຕາ ຢູ່ເຂດບ້ານພະນວນດົງ ເມືອງປາກຊ່ອງ ແຂວງຈຳປາສັກ. ມີຄວາມປະສົງຮ່ວມກັນໃນການຕົກລົງບາງບັນຫາໃນການພັດທະນາໂຄງການ, ພ້ອມທັງໄດ້ກຳນົດພັນທະຂອງແຕ່ລະຝ່າຍເພື່ອການດຳເນີນເຈລະຈານຳກັນຢ່າງຈິງໃຈ, ດັ່ງນັ້ນໄດ້ລະບຸໄວ້ໃນບົດບັນທຶກຄວາມເຂົ້າໃຈ MOU. ຈາກນັ້ນກໍໄດ້ມີການລົງນາມເຊັນບົດບັນທຶກ ຝ່າຍອົງການປົກຄອງແຂວງ ເຊິ່ງແມ່ນພະແນກແຜນການ ແລະ ການລົງທຶນແຂວງຈຳປາສັກ ນຳໂດຍທ່ານ ສົມພອນ ພົມມີໄຊ ຮອງຫົວໜ້າພະແນກແຜນການ ແລະ ການລົງທຶນແຂວງ, ມີທ່ານ ຄຳຂອດ ໝື່ນຫຼວງ ວ່າການເຈົ້າເມືອງປາກຊ່ອງ, ທ່ານ ຄຳເຜີຍ ບຸດໂທ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ທ່ານ ຈັນທະບູນ ສີປະເສີດ ຫົວໜ້າພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງ, ອຳນວຍການບໍລິສັດພັດທະນາກະສິກຳແມັກຄາດາເມຍ ແລະ ກາເຟປາກຊ່ອງ ຈຳກັດຜູ້ດຽວ, ທ່ານ ເຫຼ ຫວຽດເກືອງ ທີ່ປຶກສາບໍລິສັດ ໃຫ້ກຽດເປັນສັກຂີພະຍານຂອງທ່ານ ສົມບູນ ເຮືອງວົງສາ ຮອງເຈົ້າແຂວງຈຳປາສັກ ພ້ອມດ້ວຍຜູ້ແທນເຂົ້າຮ່ວມ.